ສະບາຍດີ, ມື້ນີ້ຈະພາມາທ່ຽວອ່າງນ້ຳຕົງ, ຈະເກັບພາບບັນຍາກາດງາມໆມາຝາກເນາະ. ເປັນອ່າງນ້ຳຕົງ, ນ້ຳຈະມີເຂື່ອນລົງມານີ້ເນາະ, ແມ່ນນ້ຳຕົກ, ນ້ຳຕົກອ່າງນ້ຳເລັນ. ງາມແຮງເນາະ. ຄືຊິເຢັນດີເນາະ ລູກເນາະ, ອາບນ້ຳເນາະ, ຄືຊິເຢັນດີ. ອັນນີ້ຄືການມາເຮັດວຽກເນາະ, ເຮັດວຽກແນວໃດບໍ່ໃຫ້ເມື່ອຍ ກໍຄືເຮັດວຽກໄປນຳ ພັກຜ່ອນໄປນຳເນາະ, ແລ້ວເຮົາກໍຈະຜ່ອນຄາຍ ເຮົາກໍຈະບໍ່ເມື່ອຍ. ການທ່ອງທ່ຽວນີ້ກໍຊ່ວຍຜ່ອນຄາຍໃຫ້ເຮົາມີຊີວິດຈິດໃຈທີ່ສົດໃສຂຶ້ນ ເພາະວ່າເຮົາໄດ້ເຫັນສະຖານທີ່ງາມໆ. ມື້ອື່ນບໍ່ທ່ຽວແລ້ວ ມື້ອື່ນບໍ່ທ່ຽວແລ້ວ ເລາະມື້ນີ້ ເຮືອນເພຕອນເຊົ້າແລ້ວກໍເມືອ. ບໍ່ໄປຊ້ຳຕິ ຟັງເພິ່ນເວົ້ານີ້. ບໍ່ໄປບໍ່? ເລາະຕະຫຼາດແລ້ວກໍເມືອວ່າຊັ້ນ. ໂອ້ຍ ສະອອນງາມ. ວິວຕົວຈິງນີ້ງາມຫຼາຍເດີ ຈຸເຈົ້າເດີ. ໃຜມີໂອກາດແລ້ວຢາກໃຫ້ມາເບິ່ງມາເຫັນກັບຕາຕົວເອງເນາະ, ເພາະວ່າໂທລະສັບຂອງຂ້າພະເຈົ້ານີ້ ມັນອາດຈະຍີ່ຫໍ້ບໍ່ຄ່ອຍດີແດ່ນະ, ມັນກໍເລີຍໃຫ້ພາບບໍ່ໄດ້ງາມເທົ່າກັບເຫັນກັບຕາ. ທີ່ຈິງມາສຳຜັດດ້ວຍຕົວເອງນີ້ ຈະໄດ້ບັນຍາກາດອັນສົດຊື່ນ ແລ້ວກະໄດ້ຮູບພາບອັນງາມ ແລ້ວກະໄດ້ຮັບຄວາມປະທັບໃຈຫຼາຍກວ່າທີ່ຂ້າພະເຈົ້າຖ່າຍຮູບໃຫ້ເບິ່ງນີ້ເນາະ. ໃຜບໍ່ທັນໄດ້ມາ ມາເດີ ງາມແຮງ. ສະຫວັນເມືອງລາວ ເມືອງເຟືອງ ອ່າງນ້ຳຕົງ.